ບາຍດີ ມື້ນີ້ກໍຄືບ່າວບຸນຕາເພິ່ນມາຫາເນາະ. ເອົ້າ ສະບາຍດີເດີ ສະບາຍດີ FC ເກົ່າ FC ໃໝ່ໃນປະເທດ ແລະ ຕ່າງປະເທດທີ່ເຂົ້າມາຕິດຕາມຮັບຊົມມື້ນີ້ນະ. ມື້ນີ້ກໍດີໃຈຫຼາຍໄດ້ພໍ້ນ້ອງຊາຍບ່າວອາລົວເຜົ່າມັງກອງທຸກຄົນເລີຍ ເຈົ້າ ເພາະວ່າເພິ່ນກໍຫາກໍເປີດຊ່ອງໃໝ່ໆ ບໍ່ວ່າຈະເປັນ FC ບ່າວບຸນຕາກໍຝາກກົດຕິດຕາມຊ່ອຍຊ່ອງເພິ່ນແດ່ເດີ ເພາະວ່າເພິ່ນກໍຖ່າຍວິຖີຊີວິດຊາວລາວ ໜຶ້ງເຂົ້າເປົ່າໄຟ ຕັກນ້ຳບໍ່ ວິຖີຊີວິດ ປະເພນີງານແຕ່ງງານເນາະ ຖ່າຍເບິດ ເຈົ້າ ທຸກສິ່ງທຸກຢ່າງເລີຍທຸກຄົນ. ສະບາຍດີເດີ. ມື້ນີ້ບ່າວໄຊໄດ້ມີໂອກາດໄດ້ມາຢ້ຽມມາຢາມ ໂອ້ ດີໃຈຫຼາຍນະມາ. ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ເຈົ້າ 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 ເຈົ້າ. ໂອ້ ບອກພໍ່ເຖົ້າ. ເຈົ້າ. ແລ້ວກະມີ FC ຄົນໜຶ່ງໃຫ້ຂ້ອຍຖາມພໍ່ເຖົ້າວ່າ ພໍ່ເຖົ້ານີ້ອາຍຸແທ້ໆປະມານຈັກປີພໍ່ເຖົ້າ? ຮອດບໍ່ 90 ປີ? ປະມານ ໂອ້ຍ 90 ໄດ້. 90 ອີ່ຫຼີບໍ່? 90 ອີ່ຫຼີ. ແຕ່ຍັງຕະຄຸງຍັງບໍ່ໄດ້ປ່ອຍຕະກີ້ເດ້. ໂອ້ ເມຍຂອງພໍ່ເຖົ້ານີ້ອາຍຸ 30 ປີອີ່ຫຼີບໍ່ພໍ່ເຖົ້າ ຫຼືວ່າອາຍຸຈັກປີ? ນີ້ ປະມານເທົ່າໃດ? ແຕ່ລະບໍ່ຮອດ 29 29 ເພິ່ນປະມານ 29 ປີບໍ່? ໂອ້ ແມ່ນບໍ່ບ່າວລວະ? ຄືຊິແມ່ນ ແມ່ນຢູ່. ກຣາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ. ເຊິ່ງມື້ນີ້ເຮົາກະມາຖ່າຍຄລິບຊົນນະບົດໃນບ້ານເຮົານີ້ພີ່ນ້ອງເອີຍ. ແລະກະມື້ນີ້ມີອ້າຍສອງຄົນ ຄືອ້າຍບ່າວບຸນຕາ ແລະກະບ່າວໄຊເພິ່ນມາຫາເນາະ. ມື້ນີ້ກະຊິພາເພິ່ນໄປຖ່າຍຄລິບໃນຊົນນະບົດບ້ານເຮົານີ້ແຫຼະພີ່ນ້ອງເອີຍ. ເອົາ ກ່ອນຈະໄປຮັບຊົມ ຢ່າລືມຝາກກົດຕິດຕາມແດ່ເດີພີ່ນ້ອງ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປຂອງເຮົາ. ສະບາຍດີ ມື້ນີ້ກໍຄືບ່າວບຸນຕາເພິ່ນມາຫາເນາະ. ເອົ້າ ສະບາຍດີເດີ ສະບາຍດີ FC ເກົ່າ FC ໃໝ່ໃນປະເທດ ແລະ ຕ່າງປະເທດທີ່ເຂົ້າມາຕິດຕາມຮັບຊົມມື້ນີ້ນະ. ມື້ນີ້ກໍດີໃຈຫຼາຍໄດ້ພໍ້ນ້ອງຊາຍບ່າວອາລົວເຜົ່າມັງກອງທຸກຄົນເລີຍ ເຈົ້າ ເພາະວ່າເພິ່ນກໍຫາກໍເປີດຊ່ອງໃໝ່ໆ ບໍ່ວ່າຈະເປັນ FC ບ່າວບຸນຕາກໍຝາກກົດຕິດຕາມຊ່ອຍຊ່ອງເພິ່ນແດ່ເດີ ເພາະວ່າເພິ່ນກໍຖ່າຍວິຖີຊີວິດຊາວລາວ ໜຶ້ງເຂົ້າເປົ່າໄຟ ຕັກນ້ຳບໍ່ ວິຖີຊີວິດ ປະເພນີງານແຕ່ງງານເນາະ ຖ່າຍເບິດ ເຈົ້າ ທຸກສິ່ງທຸກຢ່າງເລີຍທຸກຄົນ. ກໍຝາກກົດຕິດຕາມແດ່ ຝາກເປັນກຳລັງໃຈໃຫ້ນ້ອງຊາຍເພິ່ນແດ່ທຸກຄົນ. ຂໍຂອບໃຈອ້າຍເພິ່ນ ແລ້ວກໍມີບ່າວໄຊອີກເນາະ. ເອົາ ແນະນຳ ສະບາຍດີ ສະບາຍດີເດີ. ມື້ນີ້ບ່າວໄຊໄດ້ມີໂອກາດໄດ້ມາຢ້ຽມມາຢາມ ໂອ້ ດີໃຈຫຼາຍນະມາເຂດນີ້ ເຈົ້າ ບັນຍາກາດດີທຸກຄົນ ແຕ່ວ່າຂີ້ຝຸ່ນຫຼາຍນະ ຂີ້ຝຸ່ນຫຼາຍ ເພາະວ່າເສັ້ນທາງກໍຍັງຍາກຢູ່. ແມ່ນ FC ບ່າວໄຊກໍຝາກໄປຕິດຕາມ ຝາກຕິດຕາມ ຊ່ອງນ້ອງເພິ່ນແດ່ເດີທຸກຄົນ. ເຈົ້າ ເຈົ້າ. ເປີດຊ່ອງໃໝ່ເນາະ. ເຈົ້າ ແມ່ນແຫຼະ ເຮົາເປີດຊ່ອງໃໝ່ເລີຍ. ໂອ້ ກໍຄືບ່າວລວະ ບ່າວລວະເຜົ່າມັງກອງ. ເຮົາກໍເຫັນຊ່ອງຂອງອ້າຍເພິ່ນເລີຍເນາະ ໄດ້ຕິດຕາມເລີຍ. FC ບ່າວໄຊກໍຝາກໄປໃຫ້ກຳລັງໃຈອັນນ່ານ້ອງເພິ່ນແດ່ ເປີດຊ່ອງໃໝ່. ເຈົ້າ ເຈົ້າ. ບ່າວໄຊກໍຄືກັນນັ້ນແຫຼະ ພະຍາຍາມສູ້ໄວ້ນຳກັນເນາະ. ໂດຍ ໂດຍ. ບ່າວໄຊກໍຊ່ອງໃໝ່ຄືກັນ. ເອົາ ໄປຮັບຊົມກັນ. ຕອນນີ້ເຮົາກໍພາທີມງານບ່າວບຸນຕາກັບບ່າວໄຊເພິ່ນມາຫາພີ່ນ້ອງ. ເຮົາກໍມາຖ່າຍວິຖີຊີວິດໃນບ້ານນີ້ແຫຼະ ຄືເຮົາຊິມາຖ່າຍພໍ່ຕູ້ຜູ້ນີ້ເນາະ ຫຼືວ່າພໍ່ໃບ້. ມື້ວານນີ້ກໍບ່າວຈອຍ ສີໂປນເພິ່ນມາຫາ. ອັນນີ້ກໍຄືເຮືອນຂອງຜູ້ສາວເດີພີ່ນ້ອງ ແຕ່ວ່າເຮົາບໍ່ໄດ້ຖ່າຍ ຍັງບໍ່ໄດ້ຖ່າຍເພິ່ນ. ກິນແລ້ວ ກິນແລ້ວພໍ່. ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ເຈົ້າ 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 ເຈົ້າ. ໂອ້ ນີ້ໄປນະ ເປັນສານທວດເດີທຸກຄົນ. ສະບາຍດີແມ່ ສະບາຍດີ. ສະບາຍດີເດີແມ່ ສະບາຍດີ ສະບາຍດີເດີພໍ່ເດີ. ສະບາຍດີບ້ານສວນ. ໂອ້ ເຮັດທວດ ຊິຂາຍບໍ່ພໍ່ນີ້ບໍ່? ເຮັດຂາຍບໍ່ພໍ່? ເຮັດຂາຍບໍ່? ບໍ່ ໃຫ້ລູກຫັ້ນ. ໂອ້ ໃຫ້ລູກສາວ ລູກສາວເພິ່ນ ໃຫ້ລູກສາວເອົາຜົວແລ້ວ ເອົາຜົວແລ້ວ. ເອີ ລູກມັນສ້າງຄອບຄົວ ລູກຜູ້ຍິງນະ. ໂດຍ ໂດຍ ໂດຍ. ກິນແລ້ວພໍ່ເຖົ້າ ກິນແລ້ວ. ໂອ້ຍ ພີ່ນ້ອງ ມາຢ້ຽມມາຢາມມາໄດ້ ເພິ່ນວ່າກິນເຂົ້າກິນນ້ຳກ່ອນເດີລູກເນາະ. ມັນບໍ່ແມ່ນຂອງ ມາຢ້ຽມມາຢາມພໍ່ເຖົ້າຄືເກົ່າ ເພາະວ່າເດີນທາງມາບ້ານນີ້ ຄິດຮອດພໍ່ເຖົ້າ ກໍເລີຍມາແວະມາຢ້ຽມມາຢາມ. ບ່າວບຸນຕາເພິ່ນກະມາຢ້ຽມມາຢາມພໍ່ເຖົ້າຜູ້ນີ້ເນາະ ທີ່ເຮົາເຄີຍໄປຖ່າຍຄລິບໃນມື້ນັ້ນ. ບອກພໍ່ເຖົ້າ. ເຈົ້າ. ແລ້ວກະມີ FC ຄົນໜຶ່ງໃຫ້ຂ້ອຍຖາມພໍ່ເຖົ້າວ່າ ພໍ່ເຖົ້ານີ້ອາຍຸແທ້ໆປະມານຈັກປີພໍ່ເຖົ້າ? ຮອດບໍ່ 90 ປີ? ປະມານ ໂອ້ຍ 90 ໄດ້. 90 ອີ່ຫຼີບໍ່? 90 ອີ່ຫຼີ. ແຕ່ຍັງຕະຄຸງຍັງບໍ່ໄດ້ປ່ອຍຕະກີ້ເດ້. ໂອ້ ເບິ່ງບໍ່ດົນເນາະ ຍັງໂດຍການນີ້ເວົ້າ ໂດຍການຈັກກະພັດ ການຈຳແນກ ເຂົາບອກ ຈຳ ຈັງຫວັດ ໂດຍ ພະລັງອະໄລແມ່ນ. ໂດຍ. ເຈົ້າ ເຈົ້າ. ໂດຍ ໂດຍ. ໄດ້ແຕ່ກີ້ ໄດ້ແຕ່ກີ້ ໂອ້ຍ ເປັນຜູ້ຊາຍເລີຍໄດ໋. ໂດຍ. ເອົາແບບຜົມບໍ່ໄດ້ງອກຫຼາຍ. ຫຼໍ່ເນາະຕອນນັ້ນເນາະ. ຍັງຫຼໍ່ຢູ່ ຍັງເທ່ຢູ່. ມີສາມຄົນເລີຍ. ໂອ້ ສາມຄົນນີ້. ຄົນທີສາມ. ແລ້ວກໍ FC ຄົນໜຶ່ງຖາມວ່າ ເມຍຂອງພໍ່ເຖົ້ານີ້ອາຍຸ 30 ປີອີ່ຫຼີບໍ່ພໍ່ເຖົ້າ ຫຼືວ່າອາຍຸຈັກປີ? ປະມານເທົ່າໃດ? 29 ເພິ່ນປະມານ. 29 ປີບໍ່? ໂອ້ ແມ່ນບໍ່ບ່າວລວ ຄືຊິແມ່ນ ແມ່ນຢູ່ ແຕ່ວ່າເຂົາເອົາຍັງນ້ອຍໆເດ້ຜູ້ນີ້. ສະແດງວ່າເຈົ້າຕອນເປັນນັກຮຽນ ເຈົ້າກໍທັນຢູ່ວ່າລາວເປັນຜູ້ສາວ? ທັນ ບໍ່ທັນ ເຮົາຫາກະ 23 ປີນີ້. ໂອ້ ປະມານ 40 ແມ່ນບໍ່ 40 ປີບໍ່? ແມ່ນ 42 43. ໄປຊິສະໄໝຫຼຸດອຳນາດເດ້. ໂອ້ ເປັນຄົນເດ້. ໂດຍ ໂດຍ. ອອກວ່າ ອອກແຕ່ໄປອອກບ້ານເດ້. ໂດຍ ໂດຍ. ກໍໄປຍັງສັງຄາມອັນບໍ່ໄດ້. ບາງເທື່ອກໍປະມານ 35 ນີ້ແຫຼະ. 35 ປະມານເທົ່ານັ້ນເນາະ. ແມ່ນ. ບໍ່ຮອດ 40. 40 ບໍ່ຮອດ. 40 ບໍ່ຮອດ. ບໍ່ຮອດ. ບໍ່ຮອດເນາະພໍ່ເຖົ້າເນາະ. ຄັນບໍ່ເຊື່ອກໍເບິ່ງສະໜຸກຄົວ. ເວລາຄລິບນີ້ເຂົາບໍ່ໄດ້ຈົດອາຍຸໄວ້. ແມ່ນ ເຂົາຈົດຢູ່ ແຕ່ວ່າເຂົາໃສ່ໃນປຶ້ມ ແລ້ວກໍຜູ້ນີ້ເຂົາບໍ່ຮູ້ໜັງສືຊ້ຳ. ເປັນແມ່ຮ້າງແລ້ວ. ແມ່ຮ້າງ ແມ່ຮ້າງສອງ ເອົາວ່າສອງຜົວເດ້. ສອງຜົວແລ້ວ. ສອງຜົວແລ້ວ. ຜົວໜຶ່ງເຂົາປະ. ໂດຍ. ໂອ້. ເອົາອີກ ມັນຜົວຕາຍ. ໂອ້. ຄົນນີ້ນະ ຄົນລະຫຼັງນະ ບໍ່ໄດ້ເຮັດຫຍັງ ເບິ່ງໂຕມັນຄືຄົນມາຊ້ຳນີ້ ບໍ່ຮູ້ຈັກເທື່ອເດ້ ຈາມເສັ້ນກໍບໍ່ຮູ້ເດ້. ໂອ້. ຕຳເສັ້ນກໍບໍ່ຮູ້ເລີຍ. ຕຳຫູຕຳຍຳກໍບໍ່ເປັນ. ໂອ້. ມັກແຕ່ເປັນແຕ່ໄປເສຍຫຍ້ານີ້ເປັນ. ເປັນເສຍຫຍ້າ ເຮັດໄຮ່ເຮັດສວນນີ້ເປັນຢູ່. ປາກເວົ້າລະບໍ່ເປັນ. ໂດຍ. ປາກເວົ້າລະບໍ່ນຳ. ເວົ້າພາສາລາວກໍບໍ່ເປັນ. ໂອ້ ແຮງແທ້. ສະແດງວ່າເມຍຂອງອ້າຍພໍ່ນີ້ກໍຄືສາມຜົວເລີຍເນາະ. ສາມຜົວກັບອ້າຍພໍ່ເນາະ. ໂອ້ ທຸກຄົນເອີຍ ນີ້ພີ່ນ້ອງ ບຳຕາກໍຢູ່ຕົວຢ່າງ ເອົາຕາມ ຮູ້ຈັກເລີຍ. ຄ່ອຍລະຕາມຕົກຍາກເຈົ້າ. ໂດຍ. ຕາມຕົກຍາກ. ຄົນຜູ້ອື່ນກໍເລືອກເຂົາບໍ່ເອົາ. ໂອ້ ແມ່ນບໍ່? ໂດຍ. ເອົາຫຍັງຫຍັງ ເອົາແຕ່ເຂົ້າກິນເສີຍໆ ປາກວ່າບໍ່ເປັນ. ເປັນເຮັດໄຮ່ເຮັດສວນນັ້ນແຫຼະ. ແລ້ວນີ້ເດ້ ແລ້ວນີ້ເດ້ ຜູ້ຊາຍມັນນີ້ ເພິ່ນມັນມັກມັນ. ໂດຍ ໂດຍ. ເອົາແຫຼະ ເອົາມັນມາເອົາເຮົາ ພໍ່ເຖົ້າ ເຖົ້າເຮົາ. ແມ່ນອີ່ຫຼີບໍ່ແມ່ເຖົ້າ? ແມ່ນອີ່ຫຼີບໍ່ເຈົ້າ? ຈັກ. ເວົ້າລາວບໍ່ເປັນເລີຍເນາະ. ແມ່ເນາະ. ເວົ້າລາວບໍ່ເປັນ. ຊາວລາວເກັ່ງ. ໂດຍ ໂດຍ. ແຕ່ເງິນລະບໍ່ເປັນ. ນັບເງິນກໍບໍ່ເປັນ. ນັບເງິນກໍບໍ່ເປັນ. ໃບພັນໃບຮ້ອຍລະບໍ່ເປັນ. ໂອ້. ຮຽນໜັງສືລະຮຽນຮອດໂຕກໍລະບໍ່ຮູ້. ໂດຍ ໂຕກໍບໍ່ຮູ້. ລາວເວົ້າວ່ານັບໜຶ່ງບໍ່ເຖິງ. ເມຍຂອງເພິ່ນນະ ເພິ່ນວ່າໂຕກໍໄກ່ກໍບໍ່ຮູ້ເນາະ. ໂຕກໍອ່ານໄດ້ຢູ່ບໍ່ ໂຕໜັງສືລາວເຮົາ? ແລະ ເຈົ້າອ່ານໄດ້ຢູ່ບໍ່ໜັງສືບໍ່? ໜັງສືກໍແຕ່ອັນນັ້ນ ຮຽນເດ້ ໜັງສືມາ ເອົາໂຕໜຶ່ງລະບໍ່ມີ ອັນນີ້ບໍ່ຮູ້. ອໍ ບໍ່ຮູ້ເລີຍ. ມັນວ່າພໍ່ເດ້ ພໍ່ນີ້ ຮູ້ຢູ່ເນາະ. ໂອ້ ມັນກໍຫາໄປໂຕນີ້ນີ້ກໍຮູ້. ໂອ້ ອ່ານໄດ້ຢູ່ເນາະ. ໄດ້ແລ້ວ. ອ່ານໄດ້. ເຂົາເຮັດດີໄດ້ ກໍເຮັດບໍ່ແຈ້ງໂຕມັນ ກໍອ່ານບໍ່ໄດ້ຄືເກົ່າ. ບໍ່ເຈີໄດ້ຊິໄດ້. ໂດຍ ໂດຍ. ເຂົາເຮັດອີງນີ້ແບບນັ້ນ ເຮົາກໍຮູ້ແລ້ວ ບໍ່ຂາດເຮົາ. ໂດຍ. ບໍ່ຮູ້ ອ່ານບໍ່ໄດ້ເດ້ ມັນນັບເຖິງເບິ່ງນີ້ໄດ້. ໂດຍ. ຢ່າເດີ. ໂດຍ ໂດຍ ໂດຍ. ເຈົ້າ ເຈົ້າ. ເອົາ ທຸກຄົນ ມາຢາມພໍ່ເຖົ້າຄືເກົ່າ. ເຈົ້າ ເຈົ້າ ເຈົ້າ. ອາຍຸ 90 ປີເນາະພໍ່ເຖົ້າເນາະ. 90 ປີ ເມຍກໍ ແຕ່ຍັງຈັກກະພັດພະການໄປເຮົາ ໄປນັ່ງຈັກກະພັດ. ຍັງບໍ່ຮອດສົງຄາມ. ໂອ້ ຄົນທົບນັ້ນ ອັນດຸນອັນໄວ. ໂດຍ. ເປັນຄົນຮັ່ງນີ້ຕາຍໄວ ແມ່ນບໍ່? ແມ່ນ. ແມ່ນ ແມ່ນ. ຄົນທຸກນີ້ ດຽວນີ້ເຖົ້າ. ຄົນທຸກຄົນຍາກນີ້ຕາຍ ຕາຍຍາກ. ຕາຍຍາກ. ໂອ້. ຄົນລວຍຕາຍໄວ ຕາຍໄວ. ຄົນລວຍຕາຍໄວບໍ່ເຖົ້າ? ໄວກໍເບິ່ງຄົນເບິ່ງໄມ້ ເຮົາອົດ. ໂດຍ. ແລ້ວອັນແບບອັນທຳເວດ. ໂອ້. ອັນທີ່ມັນໃຊ້ໂທດ. ໂອ້. ໝູ່ກະຫັງໄວຕາຍເດ້. ໂດຍ. ນັ້ນເນາະ. ໂດຍ. ຫາກໍຮູ້ໄດ້ວ່າເປັນອັນນີ້. ຫາກໍຮູ້ເດ້ພໍ່ເອີຍ. ທີ່ວ່າຄົນຮັ່ງນີ້ ຄັນວ່າເຈັບໄຂ້ນີ້ເຂົ້າໂຮງໝໍແລ້ວຫາຍດີເນາະ. ບັດຜູ້ທຸກຍາກຄືເຮົານີ້ຈົນບໍ່ມີເງິນກະຕາຍໄວແນວນັ້ນເຮົາຄິດເນາະ. ແຕ່ເພິ່ນຄິດວ່າຜູ້ຮັ່ງມີຫັ້ນຕາຍໄວ ຜູ້ທຸກຍາກຫັ້ນຕາຍຍາກອີກ. ເຫັນໄໝ ມັນແຍກ. ເອົາ ແນວນັ້ນອີກເດ້. ເປັນຄວາມເຊື່ອຂອງອີ່ພໍ່ຄັ້ງແລກທີ່ໄດ້ຍິນ. ຄວາມເຊື່ອຂອງເພິ່ນແລ້ວນີ້ນະ. ແຕ່ກີ້ ເພິ່ນວ່າ ຖ້າຄົນຮັ່ງນີ້ຕາຍໄວ ຖ້າຄົນທຸກນີ້ຕາຍຍາກ ເພິ່ນວ່າ ພະຍາດກໍບໍ່ຄ່ອຍເປັນບໍ່ ເຮົາຄົນທຸກ ພະຍາດຍາກ ເຮົາໂຮງໝໍເລີຍບໍ່ ເວລາເຮົາ ເດ້ ໂຮງໝໍແນ່ເຮົາແຫຼະ ມີຢາພື້ນເມືອງອີກບໍ່ພໍ່ເຖົ້າ? ຢາບ້ານນີ້ເຮົາຂອງຫຼວງຫັ້ນແຫຼະ. ໂອ້ ອັນນີ້ກະເປົາເງິນບໍ່ພໍ່? ກະເປົາເງິນ ກະເປົາເງິນ. ໂອ້ ໄດ້ເງິນຫຼາຍເນາະ ໄດ້ເງິນຫຼາຍ ເງິນເຂົ້າຊື້ເຫຼືອແຫຼະ. ລູກມັນເຫຼືອຫຼາຍໂຕ ເງິນໂຕ ອັກຢານີ້ເງິນ ອັກຢາ ຢາຫຍັງນີ້ພໍ່ເຖົ້າ? ນີ້ຢາ ເງິນໂຕ ຫຼາຍເງິນ ໄປຫຼາຍເງິນນີ້ 70,000 ກີບເນາະ. ເອົາ ທຸກຄົນເອີຍ 5,000 ກີບ ມາຫຼິ້ນແມ່ແອ່ນກັບພໍ່ເຖົ້າກ່ອນ ຫຼັງຈາກພໍ່ເຖົ້າກໍຊິເລາະຊົນນະບົດ. ເຈີມັນໄງເຈົ້າ ໂອ້ ກັນໂອນປະ ເຈົ້າເຖົ້ານີ້ນີ້ ຊື້ຢາໄດ້ບໍ່ພໍ່ເຖົ້າ? ຫ້ອມ ນີ້ຫ້ອມ ຫ້ອມຢາ ຫ້ອມເຖົ້ານີ້ຫ້ອມ. ໂດຍ ໂດຍ ເຖົ້າ ແມ່ເຖົ້ານີ້ ພໍ່ເຖົ້າບໍ່ສະບາຍບໍ່? ຄືຫຼາຍແທ້ຍານ ບໍ່ສະບາຍບໍ່ພໍ່ເຖົ້າ? ຈັກມື້ແລ້ວຈະບໍ່ສະບາຍ? ນຳໄປແກ ຊິໄງເຈົ້າ ຊິໄງເຈົ້າຢູ່ຕິ ຍິບເລີ ຍິບເລີ ຊິໄງເຈົ້າ. ໂອ້ຍ ແຕ່ຕັ້ງທີ່ທໍ່ໄດ້ຈະໄດ້ ຕິຕະຫຼອດ ເປັນໄຂ້ຕະຫຼອດເລີຍ ກໍນຳພາຕິຕະຫຼອດ ເລີຍ. ໂອ້ ໄປ ສະແດງວ່າແຂງແຮງເນາະ ອີ່ພໍ່ຍັງແຂງແຮງຢູ່ເດ້ ທາງຄົນອື່ນນີ້ຄືພໍ່ເຈັບເປັນຕະຫຼອດເລີຍ. ໂອ້ ໜ້າຊິບໍ່ໄດ້ ກໍມັນຊິວ່າພວກເຖົ້າແລ້ວເນາະ ເປັນທາງໄຫ້ທຳ ໂດຍ ເປັນກໍເມື່ອຍກໍພັກ ມາພັກມານີ້ ໂອ້ຍ ຍ່າງແຕ່ນີ້ໄປໂຮງໝໍແລ້ວ ລົດເຂີຍເດ້ ຂີ່ເດ້ ຍ່າງ ໂດຍ ຍ່າງມີ ໂອ້ຍ ໄປບ້ານລາວລະບໍ່ຮອດເດ້. ໂດຍ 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 ໄປຈັກໜ້ອຍນັ່ງ ໄປຈັກໜ້ອຍນັ່ງ ໂດຍ ເຈັບອັນນີ້ ເຈັບອັນນີ້ ໂດຍ ນີ້ພະຍາດເນາະ. ໂອ້ ພະຍາດຜິວໜັງໄປ ພະຍາດຜິວໜັງ ໄປນັ່ງໄປ ໂດຍ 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 ເດີ ເຈົ້າ ນີ້ຄືອັນລະອ່ອນເນາະ. ເຈົ້າອ່ານໄດ້ບໍ່ພໍ່ເຖົ້າ? ອ່ານໄດ້ບໍ່? ໄດ້ເດ້. ເອົາເບິ່ງທຸກຄົນ ນະ ເພິ່ນວ່າອ່ານໄດ້ ອ່ານໃຫ້ເລີຍເຊີ. ໂອ້ຍ ບໍ່ ວົງຕາເດ້ ເພິ່ນ ຄັນໂຕໜັງສືໃຫຍ່ໆນີ້ເພິ່ນອ່ານໄດ້ ແຕ່ໂຕນີ້ຍັງນ້ອຍໆ ບໍ່ເປັນນີ້. ພາສາອັງກິດເດ້ພໍ່ເຖົ້າ ອັນນັ້ນໄດ ນາປ້າ ພາສາອັງກິດນາປ້າ ໃນຊາລາວ ເຂົາເຮັດບໍ່ແຈ້ງຕາ ມັນບໍ່ແຈ້ງ ບໍ່ໂຕ ນັງໂຕຫຍັງນີ້ ນີ້ກໍໃຫຍ່ນີ້ ມີ ນີ້ດັງອັນນີ້ ໂຕໄດ້ນ້ອຍໆ ເມືອງນອງນີ້. ໂອ້ ແມ່ນບໍ່? ແມ່ນໆໆ ເບິ່ງທຸກຄົນ ໂອ້ ເມືອງນອງນີ້ທຸກຄົນ ເມືອງນອງ ແມ່ນ 90 ປີ ໂຕຍັງແຈ້ງໆ ຍັງແຈ້ງຢູ່ໄດ໋ ສາຍຕາເດ້ ຊ່ຳນີ້ເດ້ ຮຽນໜັງສືເດ້. ໂອ້ ອ້າຍເພິ່ນຮຽນແຕ່ຄູຈັກກະພັດ ໂດຍ ເມື່ອເຂົາຮຽນຢູ່ເຮືອນ ຮຽນໄປເຮືອນເຮົາ ເຮົາເບິ່ງອີກ. ໂອ້ ດັງທ່ານມາດັງ ໂອ້ໂຫ ເລື່ອນມັນກໍໝົດເຂົ້າສານອ່ານອີກ ເກັບໄປ ພໍແລ້ວອ່ານອີກ. ໂອ້ ໂຫ ຖາມວ່າ ໂຕຫຍັງນີ້ບໍ່ ນັ້ນຕ້ອງ ເຂົາບອກ ຄືເຂົາຮູ້ ໂດຍ ມາຄູລະຮຽນໃຫ້ຄູລະ ເອີ້ນປີໜຶ່ງຮຽນ ໂດຍ ເປັນຄູ ເປັນທະຫານແຕ່ກີ້ລະຮຽນ ໂດຍ ຮຽນກັບມາຫົວໜ້າເຮົາ. ເພິ່ນວ່ານ້ອງເຕີງກໍຄືເຂົາບອກທຸກຄົນເລີຍ ເວລາ ໃຊ່ບ່ອນນອນ ບ່ອນນອນເຈົ້າຢູ່ໃສພໍ່ເຖົ້າ? ບ່ອນລາວຢູ່ຫັ້ນແຫຼະ. ບ່ອນນອນເຈົ້າຢູ່ໃສ? ນອນຢູ່ນີ້ແຫຼະ ນອນຢູ່ນີ້. ແມ່ເນາະ ແມ່ພໍ່ເຖົ້າກໍນອນຢູ່ນີ້. ລູກສາວເດ້? ລູກສາວນອນເຮືອນຜູ້ອື່ນເດ້. ໂອ້ ສະແດງວ່ານອນຢູ່ນີ້ຄືອີ່ພໍ່ກັບອີ່ແມ່. ກໍເລີ່ມໃຫຍ່ແລ້ວ ນອນຕ່າງ ນອນຫ່າງອີກ ເລີ່ມຊິເປັນສາວເປັນໃຫຍ່ ແລ້ວ. ເຮືອນຜູ້ອື່ນນັ້ນເດ້ ນ້ອງສາວໂຕ ບໍ່ໄດ້ເປັນຜູ້ສາວ ຍັງນ້ອຍ. ແມ່ນ ອາຍຸມັນຢ່າງຈິງ 11 ແມ່ນ ບໍ່ຮອດ 20. ຄັນ 20 ປີແລ້ວເປັນຜູ້ສາວເລີຍເດ້. ກໍວ່າຜິວ ເປັນຜູ້ສາວ ຜູ້ສາວແລ້ວ ຜູ້ສາວຍັງນ້ອຍເລີຍ. ແມ່ນໆ ຢ່າງຈິງລະ ການເວົ້າມັນວ່າເປັນຜູ້ສາວລະ 30 35 ຈັ່ງ ແມ່ນ ຜູ້ສາວໃຫຍ່ເລີຍແມ່ນນີ້. ໂດຍ ມັນມາເດ້. ໂດຍ ແມ່ນຜູ້ຊາຍເອົາເມຍລະຫວ່າງ 40 ປີ ໂດຍ ຈັ່ງເອົາ ແລ້ວມາຫາເອົາເດ້ ບໍ່ໄດ້ເອົາເດ້ ບໍ່ຮອດ 40 ບໍ່ໃຫ້ເອົາເດ້. ໄປພໍ່ ເຈົ້າ ຫຼັງຈາກທີ່ພໍ່ສ້າງຄອບຄົວກັບອີ່ແມ່ເພິ່ນແລ້ວ ກໍຄືອີ່ແມ່ນີ້ເປັນສາວແມ່ຮ້າງເນາະ. ແມ່ຮ້າງ ສອງແມ່ຮ້າງ ສອງແມ່ຮ້າງ. ຫຼັງຈາກອີ່ແມ່ເອົາກັບອີ່ພໍ່ແລ້ວ ກໍຄືໄດ້ລູກຈັກຄົນອີ່ພໍ່? ລູກຄົນ ລູກຂອງອີ່ພໍ່. ລູກຫ້າຄົນ. ຫ້າຄົນ ຫ້າຄົນ ແຕ່ວ່າເສຍແລ້ວ ເສຍຊີວິດແລ້ວ. ເປັນ ກໍເປັນຄົນ ຍັງສອງຄົນ. ໂດຍ ໂດຍ ຜູ້ຊາຍສອງຄົນນີ້ຢູ່ນີ້ຕາຍ. ໂອ້ ແຕ່ກີ້ສອງຄົນຕາຍ ຫ້າ ໂດຍ ກໍອັນນີ້. ໂດຍ ໂດຍ ຫ້າ ຫົກ ນັ້ນຄື ນັ້ນຄື ຫ້າ ຫຼື ຫ້າເລີຍ ຍັງຫ້ານີ້ ຍັງສອງ. ເຈົ້າ ແມ່ຕາຍ ກ້ຽງໝົດ. ໂດຍ ສະແດງວ່າບ່າວບຸນຕາມາມື້ນີ້ເນາະ ໄອ້ພໍ່ກໍເລີ່ມຊິບໍ່ເວົ້າເນາະ ວ່າລູກສີ່ໂຕ ແປດໂຕເນາະ. ເຈົ້າ ອັນນັ້ນມີແຕ່ໂຕກັບໂຕເລີຍ. ເຈົ້າ ເຈົ້າ ເອີ ສີ່ໂຕ ຫ້າໂຕ. ເອີ ເອົາແລ້ວ ໄປຢ້ຽມມາຢາມຕອນແລງໆ ລູກຂ້ອຍສີ່ໂຕ ແປດໂຕ. ຕາມທຸກຍາກ ເກັບໄດ້ ບໍ່ໄດ້ແບກນ້ຳແບກໄຟ. ໂດຍ ເອົາ ເຫັນກໍຄົນບໍ່ຮູ້ ແລ້ວໄປບໍ່ເຈີຈຳຈັກເທື່ອ ຮຽນຢູ່ພີ້ກໍບໍ່ຮູ້. ໂດຍ ໂດຍພໍ່ ໃນນັ້ນເອົາຕາມ ສະແດງວ່າຢູ່ນຳກັນກັບອີ່ພໍ່ອີ່ແມ່ ຍັງແຕ່ລູກສາວຫຼ້າເນາະ. ເອີ ແມ່ນ 11 ປີ. ລູກສາວຫຼ້າ ຢູ່ນີ້ບໍ່? ໂດຍ 11 ປີບໍ່ ລູກສາວຫຼ້າບໍ່? ໂອ້ຍ ຮອດລຸ້ນແລ້ວເດ້ ນີ້ເບິ່ງໝາກມີນີ້ ໝາກມີມັນຈົນເປັນໝາກແລ້ວເດ້. ໂອ້ ລຸ້ນບໍ່ລຸ້ນ. ໂດຍ ຈະເອົາເລື່ອງທຸກ ເອົາຢາກຢູ່ນີ້. ໂດຍ ໂດຍ ເຮົາກໍມີພໍ່ແມ່ມັນຕາຍກ້ຽງໝົດ. ໂດຍ ຕາຍໝົດ. ໃຫ້ນຳພໍ່ມັນນີ້ ໃຫ້ມັນໄດ້ແກງໄດ້ກິນຫຍັງ ລ້ຽງ ເຮັດວຽກກໍບໍ່ໄດ້ແລ້ວ ກໍເຂົາຊ່ອຍ. ໂດຍ ໂດຍພໍ່ ດຽວນີ້ ໂອ້ ດຽວນີ້ກໍຍຳແນກ ເຂົາບໍ່ເບິ່ງ. ເຮົາມາເຮັດຫຍັງບໍ່ຫຼອນ ຕ້ອງມາແຍ່ງເລີຍ. ແມ່ນ. ໂດຍ ດຽວນີ້ກໍທາງລັກແຍ່ແມ່ນບໍ່ທ່ານ? ໂດຍ ດຽວນີ້ເຂົາບໍ່ເບິ່ງ ເບິ່ງເຮືອນເພິ່ນເຮົາເຮັດອີກ ອັນນີ້ບໍ່ໂທແລ້ວເຮັດບໍ່ໄດ້ ທຳແມ່ນ ແມ່ນນະ ຫຼານນີ້. ເຈົ້າເອີຍ ເຮັດໄປ. ມື້ນີ້ກິນເຂົ້າກັບຫຍັງພໍ່? ກິນເຂົ້າກິນນ້ຳກັບຫຍັງມື້ນີ້ນະ? ກິນເຂົ້າ ຈາຈື່ໂດດ ແລະຊິຈາຈື່. ກິນແລ້ວ ໄດ້ຫຍັງກິນນະ? ເຫຼົ້າບໍ່ ເຫຼົ້າບໍ່ ໄດ້ຫຍັງກິນເຂົ້ານະ? ເຫຼົ້າ ເຮົາຢາກ ເປັນໂຕຈານ ອາຫານຫຍັງກິນ? ເອີ ບໍ່ໄດ້ໄໝ? ຈາຖ້ວຍ ເອີ ບໍ່ໄດ້ ຈາ ຈານຖ້ວຍ ຈານຖ້ວຍ ຈອງຢຽງ ອັນນີ້ເປີເອັດ ເຈົ້າດີ. ເອົາ ພໍ່ເຖົ້າແມ່ເຖົ້າ ມື້ນີ້ ເຈົ້າ ລູກມາຢ້ຽມມາຢາມກໍບໍ່ມີຫຍັງຫຼາຍເດີພໍ່ເຖົ້າເດີ. ເຈົ້າ ຂໍໃຫ້ພໍ່ໃຫ້ແມ່ຢູ່ດີມີແຮງເດີ. ເຈົ້າ ເຈົ້າ ອັນນີ້ບອມຕາກໍບໍ່ມີເງິນຄືກັນ ຢາກ ເຈົ້າ ຊ່ອຍໃຫ້ພໍ່ໃຫ້ແມ່ໄດ້ຊື້ເກືອແປ້ງນົວເດີພໍ່ເດີ. ທຸກຄົນ ທີມງານເຮົາອະມີເລັກໆນ້ອຍໆ ແມ່ນ ກໍຢາກແບ່ງນ້ຳໃຈ. ໃບຫຍັງນີ້ພໍ່ເຖົ້າ? ໃບ 50. ໂອ້ ແຈ້ງຢູ່ເນາະ ຍັງອ່ານໄດ້ຢູ່ເດ້ທຸກຄົນ. ໂອ້ ຍັງແຈ້ງຢູ່. ອ່ານເບິ່ງນີ້ ຖາມເບິ່ງເມຍກ່ອນ ໃບຫຍັງນີ້ເມຍ? ໃບຫຍັງ? ເຂົາບໍ່ ບໍ່ຮູ້ເລີຍ. ໂອ້ ບໍ່ຮູ້ເງິນເລີຍເນາະ. ບໍ່ຮູ້ເງິນເລີຍ. ນັບ ເຮົາວ່ານັບໜຶ່ງບໍ່ເຖິງ 10. ນັບໜຶ່ງບໍ່ເຖິງ 10. ນັບໜຶ່ງບໍ່ເຖິງ 10 ບໍ່ແມ່ເຖົ້າ ແມ່ນຫຼືບໍ່ແມ່ເຖົ້າ? ຈະນັບບໍ່ເປັນຫຼືບໍ່? ບໍ່ເປັນ. ເອົາເລີຍ ອ່ານເລີຍ ຢ່າໜ່ວຍເອງເດ້. ໂດຍ ໂດຍ ໜ່ວຍເດ້. ໂດຍ ວ່າບໍ່ດີກໍ ໂອ້ຍ ໜ່ວຍເລີຍເດ້. ໜ່ວຍເລີຍ. ໂອ້ ໜ່ວຍໄປໃບຫຍັງ ໜ່ວຍນະ? ງອນ ເຮົາ ງອນ ອົດທົນ ໂຍມ ໂອ້ ອົດທົນມັນນີ້ບໍ່ທ່ານເນາະ. ໂດຍ ໂດຍ ເຮົາເຖົ້າບ້ານມັນນົມ. ໂດຍ ເກີນໄປເຖົ້າດີໆ ໂອ້ຍ ຢ່າວຸ່ນ. ໂອ້ ປ່ອຍເລີຍ ເຮົາໄປທາງໃດກໍໄປ ເລີກເລີຍ. ເອົາແບກເລີຍ ເຊເລີຍ ມື້ນີ້ກິນນຳແມ່ເຊອັນນົມໜ້ອຍ. ໂອ້ ເຈັບມັນ ອົດທົນ. ໂອ້ ເຈັບມັນ ເຈັບມັນ ເຕະບໍ່ເຕະມາ ໂອ້ຍ ເວົ້າຕາມຄົນ ຄົນລາວໄທ. ໂດຍ ຕາມປາກມົດປາກອັນເວົ້າ ເຮັດຫຍັງກໍບໍ່ເປັນ ມາເວົ້ານັ້ນເປັນ. ໂອ້ ແມ່ນ ແມ່ນ ເຈົ້າ ເລື່ອງຈຳແນກໄດ້ເປັນເດ້. ໂດຍ ຖ້າມື້ນີ້ລະ ອັນນີ້ຕາຍນີ້. ເຈົ້າ ເຈົ້າ ເຈົ້າ. ເອົາ ໄອ້ພໍ່ໄອ້ແມ່ ມື້ນີ້ລູກກໍຂໍກັບກັນເລີຍພໍ່ເດີ. ເຈົ້າ ໂອກາດໜ້າມີເວລາວ່າງລູກກໍມາຢ້ຽມມາຢາມກັນໃໝ່ເດີພໍ່ເດີ. ເຈົ້າ ເຈົ້າ ມາຢ້ຽມມາຢາມໃໝ່. ທຸກຄົນ ບໍ່ໄດ້ຮັບ ເຊິ່ງມື້ວານນີ້ເຮົາກໍໄປຖ່າຍຄລິບກັບບ່າວຈອຍເນາະ ບ່າວຈອຍເຊໂປນນັ້ນແຫຼະ ແຕ່ວ່າຖ່າຍແຕ່ຄລິບສັ້ນ ບໍ່ໄດ້ຖ່າຍຄລິບຍາວຊ້ຳພີ່ນ້ອງເອີຍ. ນີ້ກໍເຮົາກໍມາທີມງານກັບ ມາກັບທີມງານບ່າວບຸນຕາ ບ່າວໄຊເນາະ ເພິ່ນມາຫາ. ເອົາ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ຝາກກົດຕິດຕາມແດ່ເດີພີ່ນ້ອງ ເປັນກຳລັງໃຈໃນການເຮັດຄລິບຕໍ່ໄປ.